ເຊໂປນມີແຜນຜະລິດເຂົ້ານາປີປີນີ້ໃຫ້ໄດ້ 3,500 ເຮັກຕາ. ຕາມການໃຫ້ສຳພາດຂອງທ່ານ ຈັນທະລາດ ມາໄລຄຳ ຮອງຫົວໜ້າສົ່ງເສີມກະສິກຳປ່າໄມ້ເມືອງເຊໂປນ ລາຍງານຕໍ່ຜູ້ສື່ຂ່າວໃນຄ່ຳວັນທີ 19 ມິຖຸນານີ້ວ່າ, ຊາວນາຊາວກະສິກອນທົ່ວເມືອງເຊໂປນກຳລັງຂຸ້ນຂ້ຽວຜະລິດເຂົ້ານາປີຂອງຕົນຢ່າງເປັນຂະບວນຟົດຟື້ນ ເພື່ອໃຫ້ທ່ວງທັນກັບລະດູການ. ສຳລັບການຜະລິດເຂົ້ານາປີປີນີ້, ຊາວນາຊາວກະສິກອນເລີ່ມຕົກກ້າແຕ່ເດືອນພຶດສະພາເປັນຕົ້ນມາ, ມາຮອດປັດຈຸບັນຕົກກ້າໄຖຫູດສຳເລັດແລ້ວ 100 ສ່ວນຮ້ອຍ, ປັກດຳສຳເລັດແລ້ວ 1,050 ເຮັກຕາ ເທົ່າ 30 ສ່ວນຮ້ອຍ. ຕາມແຜນຜະລິດເຂົ້ານາປີປີນີ້ຈະໃຫ້ໄດ້ 3,500 ເຮັກຕາ, ສະເລ່ຍສະມັດຕະພາບ 4.5 ໂຕນຕໍ່ເຮັກຕາ, ຄາດຄະເນຜົນຜະລິດເຂົ້າເປືອກໃຫ້ໄດ້ 15,750 ໂຕນ, ໂດຍໃຊ້ແນວພັນທ່າດອກຄຳ 1, 5, 11 ແລະ ແນວພັນທ່າສະໂນ. ຄາດວ່າການຜະລິດເຂົ້ານາປີປີນີ້ຈະໃຫ້ສຳເລັດໃນກາງເດືອນສິງຫາທີ່ຈະມາເຖິງນີ້ 100 ສ່ວນຮ້ອຍ ແລະ ເມືອງມີແຜນປູກພືດສຳຮອງໃນລະດູຝົນ 723 ເຮັກຕາ, ປະຕິບັດໄດ້ 88.90 ເຮັກຕາ, ເຊິ່ງໃນນັ້ນເມືອງໄດ້ເລັ່ງໃສ່ປູກກາເຟ, ມັນຕົ້ນ, ກ້ວຍ, ໄມ້ອຸດສາຫະກຳ, ໄມ້ໃຫ້ໝາກ ແລະ ພືດໄລຍະສັ້ນເປັນສິນຄ້າ. ໃນລະດູການຜະລິດລະດູຝົນປີນີ້ເນາະ, ທາງຫ້ອງການກະສິກຳພວກເຮົາກະໄດ້ມີແຜນສູ້ຊົນການຜະລິດເຂົ້ານາປີເນາະ ໃນເນື້ອທີ່ 3,500 ເຮັກຕາເນາະ, ຖືວ່າມາເຖິງປັດຈຸບັນນີ້ ຖືວ່າການຕົກກ້າໄຖຫູດກະຖືວ່າໄດ້ສຳເລັດໄປແລ້ວ 100 ເປີເຊັນເນາະ, ເຊິ່ງເລີ່ມຕົ້ນມາຕັ້ງແຕ່ເດືອນພຶດສະພາເນາະ ເລີ່ມຕົກກ້າ. ມາປັດຈຸບັນໃນການປັກດຳນີ້ ກະໄດ້ປະມານ 30 ເປີເຊັນເນາະ, ໂດຍນຳໃຊ້ແນວພັນເຂົ້າປັບປຸງສ່ວນໃຫຍ່ເນາະ. ນອກຈາກນີ້ ທາງວິຊາການຫ້ອງການກະສິກຳພວກເຮົາກະໄດ້ມີການແນະນຳເນາະ ວິທີການຕົກກ້າ, ການປັກດຳ ແລະກະສົ່ງເສີມທາງດ້ານເຕັກນິກຕ່າງໆ ໃຫ້ແກ່ຊາວນາ ຊາວກະສິກອນໃນທົ່ວເມືອງນີ້ເນາະ. ນອກຈາກການຜະລິດເຂົ້ານາປີແລ້ວເນາະ ກະໄດ້ມີການປູກພືດລະດູຝົນຕື່ມອີກເນາະ, ໂດຍສະເພາະກະແມ່ນພືດຕະກຸນຖົ່ວເນາະ, ໝາກແຕງ ຫຼືວ່າໝາກເຜັດຕ່າງໆເນາະ. ຈາກນັ້ນກະໄດ້ມີການຊຸກຍູ້ສົ່ງເສີມການຜະລິດເປັນສິນຄ້າ, ໂດຍສະເພາະແມ່ນການປູກກ້ວຍ, ປູກຢາງໂບງເນາະ ແລ້ວກະປູກມັນຕົ້ນເນາະ. ອັນນີ້ກະຖືວ່າເປັນວຽກທີ່ວ່າທາງຫ້ອງການກະສິກຳພວກເຮົາໄດ້ເອົາໃຈໃສ່ເປັນຕົ້ນຕໍແຫຼະເນາະ. ແລະ ຖືວ່າການປັກດຳເຂົ້ານາປີນີ້ ຖ້າວ່າທຳມະຊາດອຳນວຍເນາະ, ຟ້າຝົນຕົກບໍ່ຂາດຊ່ວງເນາະ, ຄາດວ່າໃນທ້າຍເດືອນ 8 ອາດຈະສຳເລັດເນາະ.